ວຍບ່ອນບັດເລືອກຕັ້ງຂອງກົມໃຫຍ່ການເມືອງປ້ອງກັນຄວາມສະຫງົບ ຈຸດສະໂມສອນກະຊວງປ້ອງກັນຄວາມສະຫງົບ ໄດ້ຈັດພິທີປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ໃຫ້ກຽດເຂົ້າຮ່ວມໂດຍ ພົນຈັດຕະວາ ຄອນສະຫວັນ ສົມພະໄຊ ກຳມະການສູນກາງພັກ, ຮອງລັດຖະມົນຕີ, ຫົວໜ້າກົມໃຫຍ່ການເມືອງ ກະຊວງປ້ອງກັນຄວາມສະຫງົບ, ມີບັນດາສະຫາຍຄະນະພັກກະຊວງ, ຄະນະປະຈຳພັກກົມໃຫຍ່, ຄະນະພັກ, ຄະນະບັນຊາກົມໃຫຍ່, ກົມ, ຫ້ອງ, ນາຍ ແລະ ພົນຕຳຫຼວດ ຜູ້ມີສິດເລືອກຕັ້ງຈຸດກົມໃຫຍ່ການເມືອງເຂົ້າຮ່ວມ. ທ່ານ ພົນຈັດຕະວາ ຄອນສະຫວັນ ສົມພະໄຊ ໄດ້ມີຄຳເຫັນກ່າວໄຂພິທີປ່ອນບັດເລືອກຕັ້ງຄັ້ງນີ້ວ່າ, ມື້ນີ້ພວກເຮົາໄດ້ມາເຕົ້າໂຮມກັນ ເພື່ອດຳເນີນການປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນນະຄອນຫຼວງຊຸດທີ 5 ຢູ່ຈຸດກົມໃຫຍ່ການເມືອງປ້ອງກັນຄວາມສະຫງົບ ເພື່ອນຳໃຊ້ສິດປະຊາທິປະໄຕຂອງຕົນ ຕາມທີ່ໄດ້ກຳນົດໄວ້ໃນລັດຖະທຳມະນູນ ແລະ ກົດໝາຍ ໃນການເລືອກເອົາຕົວແທນແຫ່ງສິດ ແລະ ຜົນປະໂຫຍດຂອງຕົນ ເຂົ້າໃນອົງການນິຕິບັນຍັດ, ໂດຍສະເພາະແມ່ນສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ. ການເລືອກຕັ້ງເອົາສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ແມ່ນເຫດການເມືອງທີ່ມີຄວາມໝາຍສຳຄັນຍິ່ງຂອງລະບອບປະຊາທິປະໄຕປະຊາຊົນ, ຍ້ອນແມ່ນສິດ ແລະ ໜ້າທີ່ຂອງພວກເຮົາໝົດທຸກຄົນ, ເຊິ່ງໄດ້ລະບຸໄວ້ໃນລັດຖະທຳມະນູນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ມາດຕາ 36 ມີເນື້ອໃນວ່າ ພົນລະເມືອງລາວຜູ້ທີ່ມີອາຍຸ 18 ປີຂຶ້ນໄປ ມີສິດປ່ອນບັດເລືອກຕັ້ງ ແລະ ຜູ້ທີ່ມີອາຍຸ 21 ປີຂຶ້ນໄປ ມີສິດສະໝັກຮັບເລືອກຕັ້ງ, ເວັ້ນເສຍແຕ່ຜູ້ເປັນບ້າ, ເສຍຈິດ ແລະ ຜູ້ຖືກສານຕັດສິນລົງໂທດຕັດອິດສະຫຼະພາບ, ປົດສິດເລືອກຕັ້ງ ແລະ ຮັບສະໝັກເລືອກຕັ້ງ. ຂ້າພະເຈົ້າ ພັນເອກ ວຽງໄຊ ທຳມະສິດ ຫົວໜ້າຄະນະຮັບຜິດຊອບເນາະ ໜ່ວຍປ່ອນບັດຂອງກົມໃຫຍ່ການເມືອງປ້ອງກັນຄວາມສະຫງົບເນາະ ຂໍລາຍງານຄືນ ລາຍງານຕື່ມກ່ຽວກັບເນາະ ການປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນເນາະ ແຂວງເນາະ ຊຸດທີ 5 ເນາະ ຂອງໜ່ວຍຂອງກົມໃຫຍ່ການເມືອງປ້ອງກັນຄວາມສະຫງົບ. ໜ້າທີ່ເນາະ ຂອງພວກເຮົາໃນຄະນະຮັບຜິດຊອບປ່ອນບັດໃນຄັ້ງນີ້ເນາະ ໜຶ່ງ ກໍແມ່ນເພື່ອຮັບປະກັນເນາະ ໃຫ້ຜູ້ມາໃຊ້ສິດປ່ອນບັດເລືອກຕັ້ງເນາະ ໃຫ້ຄົບຖ້ວນເນາະ 100% ເຊິ່ງໃນນັ້ນເນາະ ຢູ່ໃນເບື້ອງຂອງກົມໃຫຍ່ການເມືອງປ້ອງກັນຄວາມສະຫງົບຂອງພວກເຮົາເນາະ ໄດ້ແບ່ງອອກເປັນສອງໜ່ວຍ ຄື ໜຶ່ງ ແມ່ນໜ່ວຍຢູ່ສູນບັນຊາຂອງກົມໃຫຍ່ການເມືອງປ້ອງກັນຄວາມສະຫງົບ ກໍຄືຢູ່ສະໂມສອນເນາະ ຂອງກະຊວງປ້ອງກັນຄວາມສະຫງົບຂອງພວກເຮົາ ແລະ ໜ່ວຍທີສອງ ກໍແມ່ນໜ່ວຍໂຮງຮຽນວັດທະນະທຳປ້ອງກັນຄວາມສະຫງົບ. ໜ້າທີ່ຂອງພວກເຮົາກໍແມ່ນເພື່ອຮັບປະກັນເນາະ ຜູ້ໃຊ້ສິດເລືອກຕັ້ງເນາະ ຮູ້ໃຊ້ສິດການປ່ອນບັດເລືອກຕັ້ງໃຫ້ຖືກຕ້ອງຕາມລະບຽບການເລືອກຕັ້ງໃຫ້ໄດ້ 100 ສ່ວນ 100 ເນາະ. ອັນທີສາມ ກໍແມ່ນຮັບປະກັນໃຫ້ແກ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ໃຫ້ມີຄວາມສະຫງົບປອດໄພເນາະ 100 ສ່ວນ 100 ໃນບັ້ນການເລືອກຕັ້ງໃນຄັ້ງນີ້. ອັນທີສີ່ ກໍແມ່ນເພື່ອຮັບປະກັນໃຫ້ແກ່ການປ່ອນບັດເນາະ ເລືອກຕັ້ງໃນຄັ້ງນີ້ໃຫ້ມີຄວາມໂປ່ງໃສ ແລະ ກໍໃຫ້ສຳເລັດຕາມກຳນົດເວລາເນາະ ໃຫ້ໄດ້ 100 ສ່ວນ 100. ສະນັ້ນ ອີກເທື່ອໜຶ່ງ ໃນນາມຄະນະຮັບຜິດຊອບການປ່ອນບັດເລືອກຕັ້ງເນາະ ໜ່ວຍກົມໃຫຍ່ການເມືອງຂອງພວກເຮົາເນາະ ໃນຄັ້ງນີ້ເນາະ ແມ່ນຈະເຮັດເນາະ ສຸດຄວາມສາມາດເນາະ ແລ້ວກໍເຮັດໃຫ້ສຳເລັດຕາມຈຸດປະສົງຄາດໝາຍ. ຂໍຂອບໃຈ. ຂ້າພະເຈົ້າ ພັນຕີ ຈັນທະສອນ ພຸດທະຄົມ ເລຂາຄະນະບໍລິຫານງານຊາວໜຸ່ມກົມໃຫຍ່ການເມືອງເນາະ. ມື້ນີ້ຂ້າພະເຈົ້າຮູ້ສຶກເປັນກຽດ ແລະ ພາກພູມໃຈຢ່າງສູງ ທີ່ໄດ້ເຂົ້າຮ່ວມໃຊ້ສິດຂອງຕົນ ເພື່ອຄັດເລືອກສະມາຊິກສະພາປະຊາຊົນເນາະ ຂັ້ນແຂວງ ແລ້ວກະຂັ້ນນະຄອນຫຼວງ ແລ້ວກະຂັ້ນສູນກາງເນາະ. ການຄັດເລືອກໃນຄັ້ງນີ້ມີຄວາມໝາຍຄວາມສຳຄັນຢ່າງຫຼາຍເນາະ. ປຽບສະເໝືອນເປັນປາງບຸນໃຫຍ່ອັນໜຶ່ງເນາະ ທີ່ວ່າພວກເຮົາໄດ້ອອກມານຳໃຊ້ສິດເນາະ ໃນການປ່ອນບັດໃນຄັ້ງນີ້ເນາະ ແລະ ແມ່ນໃນນາມທີ່ຂ້າພະເຈົ້າເປັນປະຊາຊົນລາວຜູ້ໜຶ່ງ ແລ້ວກະເປັນກຳລັງປ້ອງກັນຄວາມສະຫງົບເນາະ ແລະ ແມ່ນຂໍຮຽກຮ້ອງມາຍັງບັນດາພໍ່ແມ່ປະຊາຊົນເນາະ ບັນດາເຜົ່າ ຍາດຕິພີ່ນ້ອງເນາະ ທຸກຄົນເນາະ ເພື່ອເປັນສ່ວນໜຶ່ງໃນການປະກອບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລ້ວກະສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ເນາະ ເພື່ອເປັນກະບອກສຽງເນາະ ເພື່ອປົກປ້ອງສິດຜົນປະໂຫຍດຂອງພໍ່ແມ່ປະຊາຊົນ ແລ້ວກະໂຕທ່ານເອງເນາະ. ຂໍຂອບໃຈ.